ມາໄກ ນ້ຳຊິເຢັນໆ ແຕ່ນ້ຳໃສຄັກອີ່ຫຼີ. ໂອ້ໂຕ ເຢັນສົດຊື່ນພີ່ນ້ອງເອີຍ. ໂອ້ ໂອເຄພີ່ນ້ອງ ໂອເຄ ປາກຳ ປາກຳ ປາດຳ ຫົວໜ້າເພິ່ນໝານ ຫາກິນໝານພີ່ນ້ອງເອີຍນີ້. ໂອ້ ຫົວໜ້າສອນໄຊພີ່ນ້ອງເອີຍ ໜຸ່ມສອນໄຊເພິ່ນໝານ ຫາກິນໝານ ເພິ່ນໄດ້ປາເພຍ ປາດຳ ມອງຕານ້ອຍໆ ແຕ່ວ່າຖືກໂຕໃຫຍ່ ມອງໃນຕາພໍດີລົມ ນິ້ວກ້ອຍ ແຕ່ວ່າປານີ້ຊ່ຳ 3-4 ນິ້ວ. ສຽງນ້ອຍ ສຽງນ້ອຍ ຫາເອົາຂອງມາໃສ່ ສຽງນ້ອຍ ຫາເອົາຂອງມາໃສ່ ເອົາປາ. ມີລຸ້ນ ມີລຸ້ນ ໂຈມຂຶ້ນມາແລ້ວ ໂຈມຂຶ້ນມາແລ້ວ. ເອົາ ເອົາ ພີ່ນ້ອງເອີຍ ເຮັດວຽກ. ໂຕປາຫຍັງນີ້ ປາກຳ ປາອີກຳ ປາກຳ ເອົາລະ ຈັບເອົາ ປາກຳ ໃສ່ຂອງເດີ ກຳຄໍມັນ ກຳຄໍມັນ. ຫາກິນໝານພີ່ນ້ອງເອີຍ ຄົນຫຼໍ່ໆນີ້ ໜ້າຕາດີໆນີ້. ເອົາ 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 ພີ່ນ້ອງຊິຮູ້ຈັກຢູ່ດອກຜູ້ນີ້ເນາະ ໜຸ່ມສອນໄຊ ຜົນງານເພງສາວໄທເພິ່ງເຊີງ. ມື້ນີ້ມາບ້ານເພິ່ນ ມາໃຫ້ເພິ່ນຫາປາສູ່ກິນ. ກຳລັງໄດ້ພີ່ນ້ອງເອີຍ ເກັບຫ້າເກັບສິບ ແຕ່ນີ້ຫາຄ່ຳຄືຊິໄດ້ເຕັມຂອງ. ຍັງອີກໂຕໜຶ່ງ ເອີຍ ພີ່ນ້ອງ ໄດ້ອີກແລ້ວ ໄດ້ອີກແລ້ວທາງພຸ້ນ. ໂອ້ຍ ລຽບຮ້ອຍ ລຽບຮ້ອຍ ໄອ້ໜຸ່ມເສື້ອແດງເຮົາເຮັດວຽກລຽບຮ້ອຍອີກແລ້ວ ແຕ້ມສອງ ແຕ້ມສອງ. ແຕ່ວ່າໂຕໃຫຍ່ ປາດຳອີກແລ້ວພີ່ນ້ອງເອີຍ ປາເພຍ ສ່ຳຝ່າມືພຸ້ນ ທີມງານນີ້ ທີມງານຫົວໜ້າໜຸ່ມສອນໄຊນີ້ ໂອເຄພີ່ນ້ອງເອີຍ. ແຕ່ຊິມາເບິ່ງຜົນງານທາງນີ້ ທີມງານປານ້ອຍພີ່ນ້ອງ ໄດ້ແຕ່ໂຕນ້ອຍໆ ທີມງານນີ້ ປາດອນນີ້ ທາງນັ້ນໄດ້ປາດຳ ປາດຳ ປາກຳພີ່ນ້ອງເອີຍ ທາງນັ້ນ. ແຕ້ມສອງ ແຕ້ມສອງພີ່ນ້ອງເອີຍ ປາດຳ ປາກຳ ປາເພຍ ບ້ານເຮົາເອີ້ນປາເພຍ ຫຼືວ່າປາອີກຳ ແຕ່ວ່າທາງພາກອີສານເພິ່ນເອີ້ນປາອີ່ຫຍັງເນາະ ປານີ້ເນາະ ເພິ່ນເອີ້ນປາອີຕຸ ເອີ້ນປາຫຍັງກໍຄອມເມັນມາບອກແດ່ເດີພີ່ນ້ອງເດີ ທາງຝັ່ງໄທ. ແຕ່ວ່າທາງຝັ່ງລາວເຮົານີ້ ບາງບ້ານກໍເອີ້ນປາອີກຳ ບາງບ່ອນເອີ້ນປາເພຍ ເພາະວ່າມັນມີເພຍ ມີຂີ້ຂົມ ບາງບ້ານເອີ້ນປາອີຕຸ. ຖືວ່າໝານແລ້ວສອງແຕ້ມ ແຕ້ມໃຫຍ່ເຕີບພີ່ນ້ອງເອີຍ. ແຕ່ວ່າມອງນີ້ຕານ້ອຍ ຫາກຖືກໂຕໃຫຍ່ ບໍ່ສົມພີ່ນ້ອງເອີຍ. ຍັງລຸ້ນແຕ້ມຕໍ່ໄປອີກ. ໃສຄືວ່າ 100% ບໍ່ໄດ້ໄປ ປາເພຍຄືໄດ້ຢູ່. ໂອ້ ຄິດວ່າຊິບໍ່ໄດ້ເຮັດຖ້ຳ ບໍ່ໄດ້ເຮັດຖ້ຳ ແຕ່ມັນກໍວ່າໄດ້ 50-50. ແຕ່ວ່າທີມງານເຈົ້າບໍ່ໄດ້ເນາະ ບໍ່ທັນໄດ້ພໍໂຕ. ຍັງ ບາດນີ້ຊິເອົາມານະ ເພິ່ນເວົ້າທີມງານເພິ່ນບໍ່ໄດ້ປາເພຍເພິ່ນວ່າ ບາດນີ້ເອົາແນ່ນອນ ບາດນີ້ ທີມງານປາອຸດອນນີ້ ຍອມແພ້ທີມງານນ້ອງຊາຍເພິ່ນ ໜຸ່ມສອນໄຊເພິ່ນ ທຳແຕ້ມ ທຳຄະແນນ ສອງແຕ້ມເດະໆເລີຍພີ່ນ້ອງເອີຍ. ແຕ່ວ່າແຕ້ມຕໍ່ໄປເບິ່ງອີກ ເຈີອີກແລ້ວບໍ່? ຮະ ໄດ້ມັນຢູ່ລະປານະ. ໄດ້ ໂອ້ ໄດ້ແລ້ວກໍພາກັນຢືນຫຼິ້ນເດ້ ມີລະ 4-5 ໂລປາຕົວນັ້ນເນາະ. ປາໂຕ ເພິ່ນເຄີຍຖືກປາຕຳປາກແຕກມາແລ້ວ ປາເພຍ ໂຕ 4-5 ໂລພຸ້ນຊະ. ທີມງານເຮົາກຳລັງລົງ ໝົດລົງ ລົງໄລ່ປາອອກແຕ່ຖ້ຳ ດັກມອງໄວ້ ລໍລຽບຖ້ຳ ແລ້ວກໍໝົດຈົກໄລ່ປາຢູ່ຖ້ຳ ໃຫ້ມັນອອກມາຖືກມອງ. ມອງດັກນີ້ ມັນແຕ່ປາເພຍ. ເອົາເຮືອເຂົ້າມາໃກ້ໆເບິ່ງດູ ມາເບິ່ງ ຫົວໜ້າປາອຸດອນເພິ່ນໃສ່ມອງ. ປາໂຕ ພີ່ນ້ອງເອີຍ ສົມຄວນ ຍັບຍ່າງຢູ່ນີ້ ຍ່າງເລີຍ ຍັບຍ່າງເລີຍ. ປາໂຕ ບໍ່ແມ່ນ 30-40 ໂຕພຸ້ນບໍ່ນີ້? 30 ປາຍ 30 ປາຍ. ລອງດຽວ ບາດດຽວ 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 ພີ່ນ້ອງ ບາດ ດຽວ ມັນໆໆ. ໂອ້ໂຕ ທີມງານເຮົາສຸດຍອດເລີຍ ແບ່ງເປັນສາມຈຸ ສາມໜ່ວຍງານ. ໜ່ວຍງານໜຶ່ງໄດ້ແຕ່ປາເພຍ ໜ່ວຍງານນີ້ ປາຊະນູ ປາຫຍັງນີ້? ໜູ ປາຫຍັງ? ປາຊະນູບໍ່ນີ້? ປາໜູ ປາໜູ. ໂອ້ຍ ປາຂາວ ປາເທົ້າເອີ້ນປາຍ້ອນ ປາສອຍໜູ ປາຫຍັງແດ່? ປາ ບໍ່ແມ່ນບໍ່ ປາຍ້ອນໂຕນີ້ ບໍ່ແມ່ນ ປາຕາໄຊ. ໂອ້ ປາຍ້ອນມັນຫຼັງຂຽວ. ສົມຄວນ ສົມຄວນ ໃນຂອງກໍຫຼາຍເຕີບ. ທີມງານນີ້ກໍມັນ ຫົວໜ້າເພິ່ນນີ້ ສົມເພິ່ນວ່າໄດ້ຢູ່ເພິ່ນວ່າ ແຕ່ວ່າປາເພຍນັ້ນ 100% ບໍ່ໄດ້ ທີ່ຫົວໜ້າທີມງານນີ້ບໍ່ໄດ້ປາເພຍ ພີ່ນ້ອງເອີຍ. ມີທີມງານນັ້ນໄດ້ປາເພຍນະ ທີມງານນັ້ນບໍ່ໄດ້ໃສ່ເຮືອເລີຍ ທີມງານປາເພຍ ມົດຈົກເອົາຢູ່ຖ້ຳເລີຍ ກາງມອງເລາະລຽບຖ້ຳ. ຫົວໜ້າສອນໄຊ ໄປເບິ່ງທີມງານນັ້ນອີກ ໃສ່ມອງຕົວນັ້ນ ໄປເບິ່ງນຳກັນ ພີ່ນ້ອງເອີຍ. ເປັນຈັ່ງໃດທີມງານນັ້ນ ຮອດຢູ່ບໍ່ 20 ໄດ້ບໍ່ 20 ໂຕ? 10 ປາຍ 10 ປາຍ. ໂອ້ ໃສ່ລອບໜຶ່ງປະມານ 10 ປາຍໂຕ 10 ປາຍໂຕ. ໂອ້ ມີແຕ່ປາຫຍັງ? ປາເພຍ ປາຍ້ອນ ປາຍ້ອນ ປາຍ້ອນ. ໂອ້ ທີມງານນີ້ກໍໝານຄືກັນ. ມອງບິດ ໂອ້ ຍັບຍ່າງຢູ່ພຸ້ນ ປາ ເບິ່ງມັນບິດ. ໂອເຄ ໂອເຄ ພີ່ນ້ອງ ມື້ນີ້ໝານແຫຼະ ບໍ່ຜິດຫວັງເລີຍ ສາມໜ່ວຍງານມານຳກັນນີ້ ແບ່ງເປັນສາມຈຸ. ແຕ່ວ່າຂ້ອຍປະທັບໃຈທີ່ສຸດແມ່ນຈຸງານທີ່ບໍ່ໄດ້ໃສ່ເຮືອເລີຍພວກນີ້ ມຸດເຂົ້າຖ້ຳ ກາງມອງໃນປາກຖ້ຳ ມຸດຈົກເອົາເລີຍ ໄດ້ແຕ່ປາເພຍ ປາເພຍ. ວ່າປະທັບໃຈຫະ ເວົ້າດີດູ. ໃສລະ ໝໍນັ້ນເດ້? ໝໍໃດລະ? ໝໍແດນ. ປາ ເອົາກະໂປໂລຂຶ້ນມາ ພີ່ນ້ອງເອີຍ ຄິດວ່າເພິ່ນເຫຍື່ອຂະໜາດນີ້ ນີ້ທີມງານນີ້. ເຮົາປະທັບໃຈທີມງານນີ້ ເພາະວ່າຈົກເອົາແຕ່ປາເພຍອອກມານີ້. ນີ້ ໄອ້ເສື້ອແດງນີ້ ພີ່ນ້ອງເອີຍ ຈັບຕາມອງໃຫ້ດີໆນີ້. ເສື້ອແດງນີ້ແຫຼະ ເອົາຊິຄ່ອຍເປັນເຫຼົ້າ ເສື້ອແດງນີ້ແຫຼະ. ໄດ້ສອງສາມແຕ້ມແລ້ວ ພີ່ນ້ອງເອີຍ ມີແຕ່ໂຕຊ່ຳເກືອບຝ່າມື ມຸດລົງໄປອີກ. ເຮັດອີກແລ້ວ. ໂອ້ ທີມງານນີ້ສຸດຍອດເລີຍ ໄດ້ແຕ່ປາແບບດຽວກັນ ປາກຳ ຫຼືວ່າປາເພຍ ປາເພຍອີກແລ້ວ ພີ່ນ້ອງເອີຍ. ທີມງານນີ້ເດໆເລີຍ ໝານແຕ່ປາເພຍ ປາດຳໆ. ທີມງານນີ້ລາບຄັກ ພີ່ນ້ອງເອີຍ ປາເພຍນີ້ລາບຄັກ ຂີ້ມັນຂົມ ຂົມຄືເພຍຄົນລະເດ້ ປາເພຍ. ສຸດຍອດ ສຸດຍອດ ສຸດຍອດ. ນີ້ ຕິດຕາມຄົນຜູ້ນີ້ໄດ້ໃຫ້ດີ ພີ່ນ້ອງເອີຍ ໝານຫາກິນໝານ. ໂຕ ເອົາ ເອົາ ຄົນຖືກມອງບາດນີ້ ໂອ້ຍ ບໍ່ວ່າແຕ່ປາຖືກ ຄົນກໍບໍ່ຄົນ ພີ່ນ້ອງເອີຍ. ໃຫ້ເບິ່ງ ນີ້ ພີ່ນ້ອງເອີຍ ປາດຳໆນີ້. ໂອເຄ ໂອເຄ ມັນ ທີມງານນີ້ໄດ້ແຕ້ມໃຫຍ່ ພີ່ນ້ອງເອີຍ ບໍ່ຫຼາຍແຕ້ມ ແຕ່ວ່າແຕ້ມມີຄຸນນະພາບ. ເປັນຈັ່ງໃດ ມິດສະໝອຍບໍ່ໂຕນີ້? ຖ້ຳນີ້ບໍ່ໝານ ຜິດພາດ ຜິດພາດແຜ່ວຖ້ຳນີ້. ໄປລໍລຸ້ນຖ້ຳຕໍ່ໄປ ເອົາມອງຍັດເຂົ້າຖ້ຳ ກັກໜ້າຖ້ຳ ໄລ່ໆອອກມາ. ສ່ວນຫຼາຍມັນຈະມີແຕ່ປາເພຍຢູ່ ຖືວ່າມອງດັງນີ້ ເຮົາໃສ່ແບບນີ້ ທີມງານນີ້ໄດ້ແຕ່ປາເພຍ ພີ່ນ້ອງເອີຍ. ປາເພຍກໍຖືວ່າເປັນປາທີ່ແຊບກວ່າໝູ່ ຢູ່ໃນບັນດາປານ້ຳຈືດເຮົານີ້. ຄົນລາວເຮົາສ່ວນຫຼາຍມັກປາເພຍ ເພາະວ່າເໝາະສຳລັບຄົນທີ່ກິນດິບ. ແຕ່ບໍ່ແນ່ໃຈວ່າຄົນທາງອີສານກິນດິບຄືຊຸມເຮົາບໍ່ເນາະ. ຄັນວ່າກິນດິບກໍຄອມເມັນມາບອກເດີພີ່ນ້ອງເດີ ວ່າກິນຄືກັນບໍ່ ກິນແບບສົດໆດິບໆນີ້. ແຕ່ວ່າສຳລັບທີມງານຊຸມເຮົານີ້ມັກກິນດິບ ກິນແບບບໍ່ໃສ່ໄຟເລີຍ. ສະເພາະຫົວໜ້າໃຫຍ່ມັນນີ້ມັກກິນດິບ ກິນຫຍັງກະບໍ່ມັກສຸກ. ໄປຍ້າຍຂຶ້ນຖ້ຳເທິງບໍ່ບາດນີ້? ຍ້າຍຂຶ້ນຖ້ຳໃໝ່ກ່ອນ ລໍຂຶ້ນເທິງກ່ອນພີ່ນ້ອງເອີຍ ພຸ້ນ. ໜາວ ອາກາດໜາວ ລົງມາເຊນີ້ໜາວຫຼາຍພີ່ນ້ອງເອີຍ ລົມພັດວີໆ. ໂອ້ ໄດ້ຍິນແຕ່ສຽງນົກຮ້ອງ ນົກແຕະໆ ມັນເຫັນຄົນມັນທ້ວງມັນຮ້ອງ. ກໍເປັນວິວທິວທັດທຳມະຊາດສວຍງາມແຖວນີ້ ລຳເຊບັງຫຽງ. ລຳເຊບັງຫຽງນີ້ ມັນຈະຍາວຂຶ້ນຮອດພຸ້ນເດ້ພີ່ນ້ອງເອີຍ ຈົນຊິຮອດຫວຽດນາມພຸ້ນເດ້ນີ້ ບໍ່ແມ່ນໃກ້. ແຕ່ບ່ອນຈຸດທີ່ເຮົາຢູ່ນີ້ ໃກ້ຊິຮອດແມ່ນ້ຳຂອງແຫຼະ ເພາະວ່າລຳເຊບັງຫຽງກໍເປັນສາຂາຂອງແມ່ນ້ຳຂອງ. ຈາກນີ້ລົງໄປປາກເຊຕົກໃສ່ແມ່ນ້ຳຂອງນີ້ກໍປະມານ 7-8 ຫຼັກ. ອັນນັ້ນຊິເປັນທາງເໜືອ ນີ້ກໍຊິເປັນທາງໃຕ້ ນ້ຳໄຫຼລົງໄປນີ້. ຄັນຍາມປາຂຶ້ນນີ້ ແຖວນີ້ເຂົາເຈົ້າໃສ່ມອງກັດປາກເຊນີ້ ໂອເຄເລີຍພີ່ນ້ອງ ຫຼາຍປານີ້. ແຖວນີ້ກໍຊິເປັນພະລານຫີນ ເຂົາເຈົ້າເອີ້ນວ່າທ່າຫີນລາດ ສົມຊື່ພີ່ນ້ອງເອີຍ ທ່າຫີນລາດ ເພາະວ່າມັນເປັນຫີນ ພະລານຫີນ. ພະລານຫີນລົງໄປ ເຂົາເຈົ້າເອີ້ນວ່າທ່າຫີນລາດ. ການຫາຢູ່ຫາກິນ ຫາປູຫາປາຕາມແມ່ນ້ຳລຳເຊ ກໍເປັນວິຖີຊີວິດຂອງຊາວບ້ານຜູ້ທີ່ຕັ້ງບ້ານເຮືອນຕິດກັບແມ່ນ້ຳ ກໍອາໄສທຳມາຫາກິນ ຫາປູຫາປາ. ບັນຍາກາດຍາມແລງໆ ຫາໃສ່ມອງຕຶກແຫ ກໍພໍໄດ້ຢູ່ໄດ້ກິນ ກໍເປັນຄວາມອຸດົມສົມບູນແບບທຳມະຊາດ. ສາຍແມ່ນ້ຳລຳເຊ ລົມພັດເຢັນຂະໜາດພີ່ນ້ອງເອີຍ ລົມພັດ ສຽງລົມພັດດັງວູໆ. ທີມງານເຮົາໄລ່ມອງໃສ່ ມອງຂາດນ້ຳກໍມີ ເພາະວ່າເຄີຍເຂົ້າແຕ່ປ່າແຕ່ໂຄກ ບໍ່ເຄີຍມາຫາກິນຢູ່ນ້ຳຢູ່ເຊ ໃສ່ມອງກາງມອງໄລ່ມອງກໍຂາດຖິ້ມເບິດແລ້ວພີ່ນ້ອງເອີຍ. ມອງເພິ່ນນີ້ຈັກຊິໄດ້ເມືອຈັກບໍ່. ລົມແຮງຫຼາຍ ທີມງານເຮົາກໍຍອມ ເພາະວ່າມອງມັນລົມພັດ ແລ້ວກໍຢູ່ໃຕ້ນ້ຳກໍນ້ຳໄຫຼພັດ ມອງໄປມັນບໍ່ເຂົ້າຖ້ຳ ຄ່ຳມາລົມແຮງ ແຮງກວ່າເກົ່າ. ນ້ຳຂຶ້ນ ມື້ນີ້ນ້ຳຂຶ້ນ. ທີມງານເຮົາກູມອງໄວ້ ບໍ່ໄຫວ ບໍ່ໄຫວວ່າຊັ້ນ ມັນລົມພັດນ້ຳແຮງ ເຮັດໃຫ້ນ້ຳພັດມອງ ມອງຈະ ເຮົາກັດໄວ້ປາກຖ້ຳ ມັນນ້ຳພັດປິວໄປ. ປາໂທ້ ຟັງສຽງລົມພັດນ້ຳຕີຕາຝັ່ງ ດັງປຸບປັບປຸບປັບ ລົມພັດວີວີວີ ພີ່ນ້ອງເອີຍ. ກໍຖືວ່າເປັນບັນຍາກາດທີ່ດີ ອາກາດດີ ສຳຜັດອາກາດເຢັນໆ ສົດຊື່ນ ລົມພັດວີວີ ໂອ້ຍ ຄັກຫຼາຍພີ່ນ້ອງເອີຍ. ຖືວ່າເປັນຄວາມສຸກອີກອັນໜຶ່ງທີ່ເຮົາໄດ້ມາ ລົງມາເຊ ຫາຢູ່ຫາກິນ ຫາກິນປູກິນປາຕາມວິຖີຊີວິດຂອງຊາວບ້ານທີ່ຢູ່ນຳ ລໍລຽບສາຍສອງຝັ່ງແມ່ນ້ຳລຳເຊບັ້ງຫຽງ. ເປັນຈັ່ງໃດ ພໍບໍ່? ທີມງານເຮົາ ທີມງານເຮົາໜາວແລ້ວວ່າຊັ້ນ. ໜາວແລ້ວ ໜາວແລ້ວ. ເອົາຂຶ້ນມາເບິ່ງດູ ໄດ້ຈັກໂຕລະບາດນີ້ ທີມງານເຮົາໝານບໍ່? ໂອ້ ຄືໜັກຄືຄຶກແທ້. ສະຫຼຸບເບິ່ງຜົນງານເຮົາ ໂອ້ ບໍ່ທຳມະດາເດີພີ່ນ້ອງເອີຍ ຫຼາຍເຕີບ ຫຼາຍເຕີບ. ປາເພຍກໍໄດ້ພີ່ນ້ອງເອີຍ. ໂອເຄ ໂອເຄ ຖືວ່າໝານແລ້ວມື້ນີ້. ໂອເຄ ພີ່ນ້ອງ ທີມງານເຮົາ ຖືວ່າພໍສ່ຳນີ້ພີ່ນ້ອງເອີຍ ໜາວຫຼາຍວ່າຊັ້ນ. ກໍຊິຝາກສ່ຳນີ້ພີ່ນ້ອງເອີຍ ສຳລັບຄລິບນີ້ ມາຫາໃສ່ມອງ ກໍໄດ້ພໍໄດ້ຢູ່ໄດ້ກິນ. ໂອເຄ ພີ່ນ້ອງເອີຍ ກໍຂໍຂອບໃຈ FC ທີ່ເຂົ້າມາຕິດຕາມ ເຂົ້າມາເບິ່ງມາຊົມ.